ແມ່ເປັນມະເຮັງໄລຍະສຸດທ້າຍ ຂໍກຳລັງໃຈຈາກອີ່ຫຼ້າແດ່ ເພື່ອໃຫ້ມີຊີວິດຢູ່ຕໍ່ໄປ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍ ເຈ ບ່າວລາວ ໃນຄລິບນີ້ ມາເອົາເຊົ້າໆແດ່ທ່ານຜູ້ຊົມ ເພາະວ່າມື້ນີ້ຕື່ນເຊົ້າເນາະ. ທັກທາຍ FC ເຈ ບ່າວລາວ ທັງສອງຝັ່ງໂຂງ ໂດຍສະເພາະຢູ່ທາງຝັ່ງໄທ. ທັກທາຍສະບາຍດີ FC ສຽງວິຫົກ FC ຂອງນ້ອງອະອາຍ ແລ້ວກໍຂໍທັກທາຍສະບາຍດີມາຍັງຄຸນແມ່ທີ່ບອກວ່າຕົນເອງບໍ່ສະບາຍ, ຕົນເອງປ່ວຍເປັນໂລກມະເຮັງໄລຍະສຸດທ້າຍ. ຂໍໃຫ້ເຈົ້າສຸຂະພາບແຂງແຮງ, ຫາຍດີໄວໆ ແລະ ຂໍໃຫ້ເຈົ້າຕິດຕາມນ້ອງອະອາຍ ແລະ ກໍນົກ ພົງສະກອນ ແລະ ກໍບອດໂນຕະຫຼອດໄປ ເພື່ອເອົາມາເປັນແຮງບັນດານໃຈໃນການຕໍ່ສູ້ກັບໂລກໄພໄຂ້ເຈັບ ແລະ ໃຫ້ມີຊີວິດຢູ່ລອດໄດ້ໄປຢ່າງຍືນຍາວເນາະ. ໃນຄລິບນີ້ທ່ານຜູ້ຊົມ, ດັ່ງທີ່ເກີ່ນຢູ່ໃນຫົວຂໍ້ນັ້ນແຫຼະ, ເປັນເລື່ອງລາວທີ່ເຂົາເອີ້ນວ່າມະຫັດສະຈັນ, ເປັນເລື່ອງລາວທີ່ບໍ່ແມ່ນວ່າມັນບໍ່ເຄີຍເກີດຂຶ້ນ, ມັນເຄີຍເກີດຂຶ້ນແລ້ວກັບສິນລະປິນຫຼາຍຄົນທ່ານຜູ້ຊົມເນາະ. ມັນກໍຈະມີ FC ແຟນຄລັບບາງຈຳນວນໜຶ່ງທີ່ເຂົາບໍ່ສະບາຍເນາະ. ມັນມີຫຼາຍໆຢ່າງ, ໜຶ່ງ ບໍ່ສະບາຍ, ສອງ ໝົດກຳລັງໃຈ, ສາມ ອິດເມື່ອຍຈາກການຈາກງານເນາະ, ແລ້ວກໍຈະມັກມາເບິ່ງນັກຮ້ອງ, ມາເບິ່ງໝໍລຳເຫຼົ່ານີ້ ເພື່ອເອົາມາເປັນກຳລັງອົກກຳລັງໃຈ, ມາເປັນແຮງບັນດານໃຈທ່ານຜູ້ຊົມເນາະ. ດັ່ງສະໄໝແຕ່ກ່ອນຄືເຄີຍເຮັດຂ່າວກ່ຽວກັບອຸ້ງອິງ ເພັດບ້ານແພງ, ໂອ້ຍ ມີຫຼາຍ ຄົນທີ່ປ່ວຍເປັນໂລກຮ້າຍ, ໂລກໂຕນີ້ນະມີຫຼາຍ, ຢູ່ໃນບ້ານນີ້ນອນຕິດຕຽງ ເຮັດຫຍັງບໍ່ໄດ້ເນາະ. ບາດໄປຢູ່ໂຮງໝໍແລ້ວ ໝໍສີດຢາໃສ່ໜ້ອຍໜຶ່ງ, ເອົາຢາໃສ່ໜ້ອຍໜຶ່ງແລ້ວ ເປີດໂທລະທັດ, ເປີດຢູທູບ ເບິ່ງຂ່າວໆກ່ຽວກັບສິນລະປິນທີ່ຕົນເອງມັກ, ລຸກຂຶ້ນດີດດອງ ດອງ ດອງ ດອງຢູ່ທ່ານຜູ້ຊົມເນາະ. ອັນເລື່ອງກຳລັງຈິດກຳລັງໃຈ, ເລື່ອງບົດເພງນີ້ນະທ່ານຜູ້ຊົມ, ມັນເປັນສິ່ງໜຶ່ງໃດທີ່ສາມາດຂັດກ່ອມຂັດເກົາໃຫ້ສຸຂະພາບຈາກຊຸດໂຊມ ໃຫ້ກາຍເປັນສຸຂະພາບດີຜິດຫູຜິດຕາ, ຈົນບາງຄັ້ງໝໍກໍຍັງງຶດຍັງງົງ, ເຮົາໃສ່ຢາມາເປັນເດືອນບໍ່ດີ, ໄດ້ເບິ່ງຄລິບຈາກສິນລະປິນທີ່ເຂົາຕ້ອງການ, ທີ່ເຂົາສະໜັບສະໜູນ, ທີ່ເຂົາຊັບພອດແລ້ວ, ມັນມີກຳລັງອົກກຳລັງໃຈ. ກຳລັງໃຈນີ້ສຳຄັນກວ່າຢາໃດໆທ່ານຜູ້ຊົມ. ຖ້າຜູ້ໃດປ່ວຍເປັນໂລກຮ້າຍນີ້ນະ, ກຳລັງໃຈນີ້ສຳຄັນທີ່ສຸດ. ຖ້າມີກຳລັງອົກກຳລັງໃຈແລ້ວ, ຢາໃດໆກະບໍ່ທໍ່ທ່ານຜູ້ຊົມເນາະ, ຮ່າງກາຍມັນຈະຟື້ນຟູຂຶ້ນມາເລີຍ. ໝໍກໍເລີຍບອກວ່ານະ, ໝໍກໍເຄີຍບອກວ່າທ່ານຜູ້ຊົມ, ກຳລັງໃຈນີ້ສຳຄັນທີ່ສຸດ. ຢ່າສູ່ໃຫ້ເຂົາຂາດກຳລັງອົກກຳລັງໃຈ. ແລະ ຄຸນແມ່ທ່ານນີ້ກໍເຊັ່ນດຽວກັນທ່ານຜູ້ຊົມເນາະ. ນີ້ເພິ່ນໜ້າຈະຄອມເມັນມານະ, ເພິ່ນວ່າເນາະ, ເຫັນນ້ອງອະອາຍສະດົງສະແດງຢູ່ບົນເວທີຄູ່ກັບພໍ່ນົກ ພົງສະກອນ ແລ້ວເພິ່ນກໍສົ່ງມາເນາະ, ເກັ່ງຈັງເລີຍວ່າຊັ້ນເດ. ແມ່ຕຶກໆ FC ຈາກໂຄລາດ. ໂອ້ ເພິ່ນເປັນ FC ຈາກໂຄລາດເນາະ. ບໍ່ໄດ້ເບິ່ງຫຼ້າພໍ່ນົກຍ່ານຸມາຫຼາຍວັນເລີຍ ເພາະວ່າປ່ວຍວ່າຊັ້ນເດ. ແມ່ເປັນມະເຮັງປອດໄລຍະສຸດທ້າຍ, ຂໍກຳລັງໃຈອີ່ຫຼ້າ ພໍ່ນົກຍ່ານຸແດ່ຈ້າວ່າຊັ້ນເດ. ຮັກສຽງວິຫົກ ຈ້າງມາຫຼິ້ນງານສົບແມ່ເດີຈ້າ. ໂອ້ຍ ທ່ານຜູ້ຊົມ ຄືວ່າຊັ້ນ ເຖິງຂັ້ນສັ່ງເສຍ, ຖ້າເສຍຊີວິດໄປແລ້ວ ໃຫ້ເອົາສຽງວິຫົກມາຫຼິ້ນງານສົບເພິ່ນເດີ. ອັນນີ້ລັກສະນະຄືການສັ່ງເສຍເດ້ເຮີ້ຍ. ເຈບ່າວລາວອ່ານ ກ່ອນຊິເຮັດຄລິບ ເຈບ່າວລາວກໍບໍ່ເຫັນວັກສຸດທ້າຍ, ທ່ານຜູ້ຊົມບໍ່ໄດ້ສົນໃຈປານນັ້ນ. ເຮີ້ຍ ຄືລັກສະນະຄືລາວສັ່ງລູກສັ່ງຫຼານ ສັ່ງລູກສັ່ງເຕົ້າ, ຖ້າລາວເກີດອີ່ຫຍັງຂຶ້ນມານະ ໃຫ້ເອົາສຽງວິຫົກມາຫຼິ້ນງານສົບ, ເພາະມັກແຮງນົກ ພົງສະກອນ ກັບຍ່ານຸ ແລະ ນ້ອງອາຍນີ້ມັກແຮງ ມັກເປັນຊີວິດຈິດໃຈວ່າຊັ້ນ. ເຮີ້ຍ ເຖິງຂັ້ນສັ່ງເສຍພຸ້ນນະ, ເປັນມະເຮັງປອດໄລຍະສຸດທ້າຍ. ຂ້ອຍຄິດວ່າມັນມີໂອກາດບໍ່? ໄລຍະສຸດທ້າຍນີ້ຍັງມີໂອກາດບໍ່ທ່ານຜູ້ຊົມ? ຍັງມີໂອກາດທີ່ແມ່ຜູ້ນີ້ລາວຈະຟື້ນຄືນມາໄດ້ບໍ່? ຍັງມີໂອກາດທີ່ຈະມີວິທີບໍ່ ຈະຕໍ່ຊີວິດລາວ ໃຫ້ລາວຢູ່ໄປອີກ 4-5 ປີ ທ່ານຜູ້ຊົມ? ພວກເຈົ້າຄິດເບິ່ງ ຖ້າຫາກວ່າຜູ້ປົກຄອງພໍ່ແມ່ຂອງພວກເຈົ້າເປັນແນວນີ້ ບໍ່ສະບາຍແນວນີ້ ເປັນໄລຍະສຸດທ້າຍແນວນີ້ ແລ້ວຄຳສັ່ງເສຍແນວນີ້ ທ່ານຜູ້ຊົມ ຄືເວົ້າຕາມຊື່ວ່າເຈບ່າວລາວນີ້ກໍບໍ່ຢາກເຫັນພາບນີ້ດອກ ບໍ່ຢາກໃຫ້ມັນມີການສູນເສຍແບບນີ້ ສະທ້ອນຈິດສະທ້ອນໃຈໃຜ ໃຜກໍມີພໍ່ມີແມ່ເຊັ່ນດຽວກັນ. ກໍບໍ່ຢາກໃຫ້ພໍ່ໃຫ້ແມ່ ບໍ່ຢາກໃຫ້ຄອບໃຫ້ຄົວເຮົາເປັນແບບນີ້. ໃນເມື່ອມັນເປັນແບບນີ້ແລ້ວ ໝໍກໍບອກວ່າເອົາບໍ່ໄດ້ແລ້ວທ່ານຜູ້ຊົມ. ຄັນໄລຍະສຸດທ້າຍນີ້ຄືໜັກໜາສາກັນ ຈຶ່ງໃຊ້ຄຳວ່າໄລຍະສຸດທ້າຍ ຄືນັບເວລາໄປ. ແລະແມ່ບໍ່ຂໍອີ່ຫຍັງຫຼາຍ ພໍແຕ່ຟື້ນຄີງຂຶ້ນມາກໍຄິດຮອດນົກພົງສະກອນ ຄິດຮອດສຽງວິຫົກ ຄິດຮອດຍ່ານຸ ຄິດຮອດນ້ອງອາອາຍ. ລາວກໍເລີຍຮີບເບິ່ງຕາມທີ່ເບິ່ງ ລາວກໍເລີຍຮີບມາໂພສ ຮີບມາຂຽນ ຮີບມາເຄື່ອນໄຫວ ກ່ອນທີ່ລາວຈະບໍ່ມີໂອກາດມາໂພສມາເຄື່ອນໄຫວຫາອີ່ຫຼ້າອາອາຍ. ຂ້ອຍເຊື່ອວ່າຄັນກໍລະນີວ່ານົກພົງສະກອນ ຍ່ານຸ ແລ້ວນ້ອງອາອາຍເຫັນໂພສໂພສນີ້ ເຫັນຄອມເມັນຄອມເມັນນີ້ ຄົງຈະບໍ່ມີຜູ້ໃດນິ່ງນອນດູດາຍ ອາດຈະອັດຄລິບຝາກແຮງໃຈ ສົ່ງກຳລັງໃຈໄປໃຫ້ຄຸນແມ່ທ່ານນີ້ ທ່ານຜູ້ຊົມ. ສາທຸເດີເນາະ. ຂໍໃຫ້ແມ່ທ່ານນີ້ຈົ່ງມີອາຍຸຍືນຍາວຕໍ່ໄປອີກຈັກ 4-5 ປີກໍຍັງດີ ທ່ານຜູ້ຊົມ. ໃຫ້ເບິ່ງນ້ອງອາອາຍ ໃຫ້ຊັບພອດນ້ອງອາອາຍ ໃຫ້ເປັນກຳລັງອົກກຳລັງໃຈໃຫ້ນ້ອງອາອາຍອີກຈັກ 4-5 ປີສາກ່ອນເນາະ. ໃຫ້ນ້ອງເຕີບໃຫຍ່ຂຶ້ນມາກວ່ານີ້ ໃຫ້ນ້ອງໂດ່ງດັງໄປກວ່ານີ້ ໃຫ້ເຫັນນ້ອງອາອາຍປະສົບຜົນສຳເລັດກວ່ານີ້ສາກ່ອນ ຈະໄປໃສ ລະຈັ່ງຄ່ອຍໄປເດີແມ່ເດີເນາະ. ເຖິງແມ່ນວ່າໝໍເວົ້າວ່າໄລຍະສຸດທ້າຍ ແຕ່ວ່າມັນກໍຍັງມີແນວທາງຢູ່ທ່ານຜູ້ຊົມ. ຢູ່ທາງຝັ່ງລາວນີ້ກໍມີຢາພື້ນໝອກພື້ນເມືອງ ກໍຫຼາຍຄົນກໍວ່າຫາຍດີວ່າຊັ້ນເດ້. ມັນຍັງມີທາງຢູ່ນະທ່ານຜູ້ຊົມ. ໝໍຫຼວງເອົາກໍບໍ່ໄດ້ ກໍໃສ່ໝໍພື້ນເມືອງຊັ້ນຕົວະເນາະ. ເຮັດແນວໃດເພື່ອຈະໃຫ້ກຳລັງຈິດກຳລັງໃຈມັນແຂງແກ່ງແຂງແຮງສາກ່ອນ. ຖ້າກຳລັງໃຈໄປ ຮ່າງກາຍຈາກແຂງແຮງຢູ່ ມັນກໍຊຸດໂຊມຢ່າງໄວວາທ່ານຜູ້ຊົມ. ແຕ່ຖ້າກໍລະນີວ່າກຳລັງໃຈເຂັ້ມແຂງ ຮ່າງກາຍຊຸດໂຊມ ມັນກໍກັບມາເດີນແມ່ນແລ່ນສະດວກເດ້ທ່ານຜູ້ຊົມ. ມັນເປັນແນວນັ້ນອີ່ຫຼີເດ້. ເອົ້າ ເພາະສະນັ້ນແລ້ວ ຈົ່ງປະຕິບັດຕາມແພດຕາມໝໍເພິ່ນສັ່ງເດີ. ປະຕິບັດຕາມແພດຕາມໝໍເພິ່ນສັ່ງ ແລ້ວກະເປີດຄລິບນ້ອງອາອາຍເບິ່ງດຸໆ ເພື່ອວ່າຈະມາເສີມສ້າງກຳລັງຈິດກຳລັງໃຈໃຫ້ມັນມາ ກັບຄືນມາມີຄວາມເຂັ້ມແຂງ ແລະເຈົ້າກໍຈະມີຊີວິດຢູ່ຕໍ່ອີກຫຼາຍຟ້າຫຼາຍປີ. ຂໍໃຫ້ເຈົ້າສຸຂະພາບແຂງແຮງ ກັບມາເດີນແມ່ນແລ່ນສະດວກ ແລະກັບມາຊັບພອດເປັນ FC ຂອງສຽງວິຫົກ FC ຂອງນ້ອງອາອາຍຕະຫຼອດໄປເດີເນາະ. ເອົ້າ ຂໍອວຍພອນໃຫ້ເຈົ້າຈົ່ງມີສຸຂະພາບແຂງແຮງພຽງສ່ຳນີ້ແຫຼະ ແລະທຸກຄົນເດ ມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດກໍສາມາດສົ່ງມາໃຕ້ຄອມເມັນໄດ້. ຍັງມີຄົນແບບນີ້ຢູ່ທ່ານຜູ້ຊົມເນາະ ແລະຍັງມີອີກຫຼາຍຄົນຢູ່ທີ່ເຂົາຍັງບໍ່ທັນສະແດງໂຕ. ຝາກທຸກຄົນກົດໄລກົດແຊ ກົດຕິດຕາມໃຫ້ແດ່ ເພື່ອເປັນກຳລັງອົກກຳລັງໃຈແກ່ຄຸນແມ່ທ່ານນັ້ນ ແລະເປັນກຳລັງອົກກຳລັງໃຈໃຫ້ກັບທີມງານສຽງວິຫົກ ແລະນົກພົງສະກອນ ແລະນ້ອງອາອາຍຍ່ານຸເນາະ. ຄລິບນີ້ຂໍຝາກໄວ້ສ່ຳນີ້ ຂໍກ່າວຄຳວ່າສະບາຍດີ.